ບາຍດີ ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສາວຫຼາຍສາວບ້ານໆອີກແລ້ວເນາະພໍ່ແມ່ພີ່ນ້ອງ. ມື້ນີ້ສາວຫຼາຍກະໄດ້ເດີນທາງມາທີ່ເມືອງພະລານເນາະ ກະມາໄກເຕີບເນາະ ໄກພໍສົມຄວນ. ມື້ນີ້ກະບໍ່ເຄີຍມາຈັກເທື່ອ ເປັນຄັ້ງແລກເນາະ ໄດ້ມາຢ້ຽມຢາມທາງຄອບຄົວໜຶ່ງເນາະ ກະທາງທີມງານເຮົາກະເຄີຍມາກ່ອນແລ້ວເນາະ ແຕ່ສາວຫຼາຍກະມາເປັນຄັ້ງແລກ ກະຍັງບໍ່ຮູ້ຊື່ສຽງຮຽງນາມເພິ່ນເນາະ ວ່າເພິ່ນຊື່ຫຍັງເນາະ ຄອບຄົວເພິ່ນ. ດຽວສາວຫຼາຍກະຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນເນາະ ວ່າເປັນຈັ່ງໃດ. ກະໂອເຄ ເຮົາໄປກັນເລີຍເນາະພໍ່ແມ່ພີ່ນ້ອງ. ໂອເຄເນາະ ດຽວເຮົາຍ່າງໄປ ເຂົ້າໄປເບິ່ງເຮືອນເພິ່ນພ້ອມໆກັນເລີຍເນາະ. ມີເປັດ ເພິ່ນລ້ຽງເປັດເຮືອນເພິ່ນ. ຂໍອະນຸຍາດຂຶ້ນເຮືອນເດີ. ບັນໄດເພິ່ນເນາະ ໂອ້. ສະບາຍດີເອື້ອຍ ສະບາຍດີນ້ອງຫຼ້າ ສະບາຍດີທຸກຄົນເດີ. ໂດຍ ເອື້ອຍຊື່ຫຍັງນໍ? ຊື່ນ້ຳ. ໂດຍ ຟ້າເພິ່ນກະແດດເນາະ ພໍ່ແມ່ພີ່ນ້ອງ. ຢູ່ຈັກຄົນເນາະເອື້ອຍ? ໂອ້ ເອື້ອຍ ໂທດເດີ ເອື້ອຍເພິ່ນກະເວົ້າບໍ່ຄ່ອຍແຈ້ງເນາະ. ຢູ່ສາມຄົນ ຜົວໄປ ຢູ່ໄທ. ໂອ້ຍ ຢູ່ໃສລະເອື້ອຍ? ເອົາຟືນລົງເຕົາ ໄປເອົາຟືນລົງເຕົາ. ໄປແບບພັກຢູ່ພຸ້ນເລີຍແມ່ນບໍ່? ບໍ່ ມາແລງກໍມາ. ອໍ ໄປເຊົ້າກັບແລງ. ໂດຍ ໄປຫາເງິນ. ເອື້ອຍອາຍຸຈັກປີແລ້ວເອື້ອຍ? 25. ຫຶ? 25. 25. 25 ແທ້ບໍ່ເອື້ອຍ? ອໍ ເອື້ອຍຈື່ອາຍຸຢູ່ແມ່ນບໍ່? ໂອ້ ຜົວເອື້ອຍອາຍຸເທົ່າໃດນໍ? ໂອ້ຍ ຜົວເອື້ອຍປະມານ 40 ອາຍຸ 40. 40 ໂອ້ຍ ສະນັ້ນ ຊັ້ນຂ້ອຍກະຂໍເອີ້ນເຈົ້າວ່າສາວເດີ ແຕ່ອາຍຸ 25 ເນາະ ຂໍໂທດຫຼາຍໆ. ສາວນ້ຳເນາະ ອາຍຸ 25 ປີແມ່ນບໍ່? ລູກເອື້ອຍ ລູກສາວນ້ຳຈັກປີເນາະ? ອັນນີ້ 3 ປີ ອັນນີ້ 5 ປີ. ຊື່ 3 ປີ ຄົນນີ້ 3 ປີ ຄົນນີ້ 5 ປີ ຊື່ຫຍັງແຫຼະ? ຕອງ ນາງຕອງ ນາງຕອງ. ອັນຜູ້ນີ້ເດ? ນ້ຳທອງ ນ້ຳທອງ. ໂອ້ຍ ໂດຍ ຊື່ມ່ວນເນາະ ນ້ຳທອງ ນ້ຳຕອງ ນ້ຳແມ່ກະນ້ຳ ລູກກະນ້ຳ ນ້ຳເບິດເຮືອນເນາະ. ໂດຍ ແລ້ວເອື້ອຍເຮັດຫຍັງຢູ່ທຸກມື້ນີ້? ບ່ອນໃດມີຄົນຈ້າງຫາຍຖ່ານ ໄປຫາຍຖ່ານ ຫາຍຖ່ານ ຫາຍຖ່ານຮັບຈ້າງເອົາ. ເປັນມື້ ຫຼືວ່າເປັນສອບເອື້ອຍ? ເປັນສອບ ສອບໜຶ່ງ 10,000 ອັນນະ 10,000. ເຂົາຈ້າງຫາຍສອບ 10,000. ໂອ້ ກໍຖືວ່າດີຢູ່ເນາະເອື້ອຍ ສອບໜຶ່ງ 10,000. ເອື້ອຍບໍ່ໄດ້ເຮັດນາບໍ່? ບໍ່ມີດິນເຮັດ ບໍ່ມີດິນເຮັດ ບໍ່ມີດິນ ອັນນີ້ເພິ່ນ ອັນນີ້ອາຍຸນີ້. ເອົາ ອັນເຮືອນນີ້ກໍດິນເພິ່ນ. ອາໄສເພິ່ນຢູ່ ເປັນ ອັນນັບອອກ ເອົາເພິ່ນຕັ້ງໃຫ້ ບໍ່ມີນະ ເອົາເພິ່ນຕັ້ງໃຫ້ ບໍ່ໄດ້ອາບ ບໍ່ໄດ້ໃຊ້ ເປັນອັນດິນນີ້ເປັນດິນຍາດພີ່ນ້ອງບໍ່ ຫຼືວ່າຈັ່ງໃດ? ບໍ່ແມ່ນຍາດພີ່ນ້ອງ ມາຢູ່ເຮັດວຽກຊ່ອຍເພິ່ນ ແລ້ວເພິ່ນຕັ້ງນ້ຳໃຫ້ ກໍປະໄວ້ໃຫ້. ອໍ ອັນນີ້ແບບວ່າເປັນດິນແບບນາຍຈ້າງບໍ່ ອີຫຍັງ? ນາຍຈ້າງ. ໂດຍ ແລ້ວເພິ່ນໃຫ້ຢູ່ ໃຫ້ຢູ່. ໂອ້ຍ ແຕ່ກ່ອນເອື້ອຍຢູ່ໃສນໍ? ຢູ່ນີ້ແຫຼະ ບໍ່ໄດ້ໄປທາງໃດ ຢູ່ນີ້. ເອົາ ບ້ານເກີດຢູ່ນີ້ ບໍ່ໄດ້ເຮັດນາເນາະ ຫາເງິນຊື້ເຂົ້າ. ນອກຈາກຂວດຖ່ານແລ້ວ ເອື້ອຍເຮັດຫຍັງເອື້ອຍ? ກໍນັ່ງຢູ່ ແລ້ວກໍລູກໄປຫາ ບໍ່ໄດ້ມີຄົນຈ້າງໄປ. ລູກນີ້ຊິມີແຕ່ສອງຄົນເນາະ? ສອງຄົນ. ໂດຍ. ເວລາຝົນຕົກນີ້ ມັນບໍ່ຮົ່ວບໍ່ເອື້ອຍ? ເອົ້າ ກໍຕົກຄ່ຳແລ້ວ ຫຼັງຄາເພິ່ນເດີພີ່ນ້ອງ. ຢູ່ນີ້ດົນນະບໍ່? ດົນແລ້ວ ດົນແລ້ວເນາະ. ເຈົ້າອາຍຸ 25 ຜົວເຈົ້າ 40 ກະຫ່າງກັນຫຼາຍປີຢູ່ເນາະ. ຫ່າງກັນ 15 ປີແມ່ນບໍ່? ແມ່ນແຫຼະ. ໂດຍ. ໄກ່ລ້ຽງເປັດນຳບໍ່ເອື້ອຍ? ກໍລ້ຽງຢູ່ແລ້ວ ອ່ອນມັນໃຫຍ່ ອ່ອນໄດ້ປົດໄປນຳ ລ້ຽງຢູ່. ເຂົ້ານີ້ຊື້ໂລເທົ່າໃດເອື້ອຍ? ໂລໜຶ່ງ 10 ພັນ ເອົາໜຽວ ອັນເອົາເຈົ້າໂລ 15. ເຂົ້າໜຽວໂລ 10 ເຂົ້າເຈົ້າໂລ 15. ໂດຍ ຊື້ເປັນກະສອບບໍ່ ຫຼືຊື້? ນີ້ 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 ບໍ່ໄດ້ຫາ ນີ້ ມາແລ້ວ ນີ້ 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 ໂດຍເນາະ ເອົາ ບໍ່ໄດ້ຫາ ນີ້ ນີ້ ມັນນອນ ອັນນີ້. ໂອ້ຍ ຂໍອະນຸຍາດເບິ່ງເຮືອນເພິ່ນເນາະ. ໄດ້ ໄດ້ ເບິ່ງໂລດ. ໂດຍ ໂດຍ ເນາະ ກະສອບເຂົ້າເພິ່ນເນາະ. ໂດຍ ອໍ ຊື້ເທື່ອຊ່ຳນີ້ແມ່ນບໍ່ສາວ? ຊ່ຳນີ້ແຫຼະ. ສາວນ້ຳເນາະ. ສາວຫຼາຍກໍເວົ້າຜິດຕະຫຼອດ ມີແຕ່ເອີ້ນເອື້ອຍເນາະ ໂທດຫຼາຍໆ. ເຮືອນຊານຂອງສາວນ້ຳເພິ່ນເນາະ. ອໍ ມັນເປັນຈັ່ງຊີ້ເດ້ພີ່ນ້ອງ ນີ້ໆ ແຕ່ກໍຍັງບໍ່ມີທາງທີມງານໃດມາຊ່ອຍບໍ່ເອື້ອຍ? ບໍ່ມີ ເຫັນອັນລຳອາດ ຍັງບໍ່ເຫັນເພິ່ນ. ມີຫຼາຍຄົນບໍ່ມານີ້? ມີຫ້າຄົນ ອັນນີ້ລົດມາແບບນີ້ແຫຼະ. ມາແຕ່ດົນບໍ່? ດົນແລ້ວ ດົນເຕີບແລ້ວ ເປັນຮອດເດືອນສາມແລ້ວ ເດືອນສາມກໍຊິໝົດແລ້ວ. ໂດຍ ໜາວເອື້ອຍ ນອນກາງຄືນຄືຊິໜາວເນາະ. ໜາວຢູ່ ໜາວ. ທາງເອື້ອຍເພິ່ນ ທາງສາວນ້ຳເພິ່ນກໍບໍ່ມີອາຊີບອີ່ຫຍັງເນາະ ລ້ຽງລູກຢູ່ເຮືອນ. ມີພີ່ນ້ອງຈັກຄົນນະສາວນ້ຳ? ສາມ. ສາມ. ເຈົ້າເປັນລູກຄົນທີເທົ່າໃດ? ລູກຫຼ້າ. ລູກຫຼ້າ. ພໍ່ແມ່ກໍຍັງຢູ່ເນາະ? ຍັງ ແມ່ນີ້ອອກເສຍແລ້ວ ຍັງແຕ່ແມ່. ແມ່ອາຍຸຈັກປີ? ແມ່ຫັ້ນອອກເສຍຫັ້ນຍັງຫຼຸດລຳນີ້ ຍັງນ້ອຍກວ່ານີ້ ອອກ. ເຈົ້າຍັງນ້ອຍກວ່ານີ້ ແຕ່ນີ້ ອັນນີ້ 5 ປີເນາະ. ໂດຍ ແມ່ກໍຄົງຊິອາຍຸຫຼາຍແລ້ວເນາະ. ອັນນັ້ນແຫຼະ ນັ່ງໄດ້ຫຍັງເດ້. ໂອ້ ອັນນັ້ນແມ່ເຈົ້າແມ່ນບໍ່? ແມ່ນ. ໂດຍ. ເອົາແມ່ ແລ້ວແມ່ໄດ້ເຮັດນາຢູ່ບໍ່ແມ່ເຈົ້ານະ? ລາວເອົາບໍ່ມີນາອັນ ລາວເອົາ. ອໍ ບໍ່ມີມາຕັ້ງແຕ່ພໍ່ແຕ່ແມ່. ມີແຕ່ລາວເຮັດໄຮ່. ເຮັດໄຮ່. ດຽວນີ້ລາວບໍ່ໄດ້ເຮັດຫຍັງ. ເຮັດໄຮ່ແບບວ່າປູກໝາກໂມໝາກແຕງນັ້ນບໍ່? ປູກໝາກໂມໝາກແຕງ ປູກເຂົ້າໄດ້. ອໍ ແບບວ່າອັນທີ່ວ່າ ທີ່ເຂົາວ່ານຳເຂົ້າໄຮ່ຫັ້ນບໍ່? ເອີ ໂອ້ ກະໄດ້ປີຈັກສອບ? ໂອ້ ຫ້າຫົກນີ້ແຫຼະ ຊິໄດ້ຫຼາຍຢູ່. ປີຫ້າຫົກສອບກໍບໍ່ກຸ້ມກິນນະເນາະ. ບໍ່ກຸ້ມເນາະ. ໃຜລະຢູ່ນຳແມ່ເຈົ້າ? ແມ່ອ້າຍແມ່ຢູ່. ແລ້ວກະຜູ້ຍິງສອງແມ່ນບໍ່? ແມ່ຍິງອັນເມືອໂອ້ນ ເມືອຢູ່ນຳຜົວ ອັນຢູ່ເມືອງວິລະ. ໂດຍ. ເອີ ໃຫ້ຢູ່ໃນນີ້ ຢູ່ນຳແມ່ນີ້ ຢູ່ຕິດແມ່ນີ້. ແລ້ວລູກໄດ້ບໍ່ໄດ້ຮຽນບໍ່ ບໍ່ສາວນ້ຳ? ບໍ່ໄດ້ຮຽນລະ. ບໍ່ໄດ້ຮຽນຈັກຄົນບໍ່? ຢາກໃຫ້ຮຽນຢູ່ ຫາເງິນບໍ່ມີ ຢາກອຶຢາກອາໃຫ້ເພິ່ນ ເອົາບໍ່ມີ ອາຍເພິ່ນ. ໂດຍ ໂດຍ ປ້າ ດ ເອົາບໍ່ມີເອື້ອຍເອີຍ. ນ້ອງເພິ່ນກໍສົງສານເນາະ ສົ່ງເພິ່ນກໍສົ່ງຂາດ ແຕ່ວ່ານ້ອງຢາກໄປໂຮງຮຽນຢູ່ບໍ່ລະ? ບອກເພິ່ນແມ່ລູກ ໄປບໍ່? ໄປ ຢາກໄປ. ໂອ້ຍ ເຈົ້າຕ້ອງໄປຮຽນເດີ ບອກອັນນີ້ ບອກເພິ່ນຮະ. ເພິ່ນກໍຢາກໄປເຂົ້າໂຮງຮຽນເນາະ ແຕ່ວ່າແມ່ເພິ່ນບອກວ່າບໍ່ມີເງິນ ບໍ່ມີເງິນຊື້ເສື້ອຜ້າ ແລ້ວກະອຸປະກອນການຮຽນເນາະ ສາວນ້ຳ. ແມ່ນ ແມ່ນລະ ເອົາເປັນເອັຟ ເອັຟອັນນີ້ ເອັຟອັນນັ້ນ ບໍ່ມີເງິນໃຫ້ເພິ່ນ ແລ້ວແຫຼະ. ອໍ ແມ່ນ ເວລາໄປໂຮງຮຽນກໍຢ້ານຄູເພິ່ນເກັບຄ່ານັ້ນຄ່ານີ້ເນາະ. ແມ່ນລະ ເອົາລູກເບິ່ງປ່າເຂົາອີກ ຕົ້ນລູກອີກ. ໂດຍ. ມັນມີເສື້ອຜ້າຢູ່ ເອົາໂຕຮຽນເດ້ເລີຍ. ໂອ້ຍ ໂດຍ ໂດຍ. ບໍ່ໃຫ້ລູກໄປ. ໃຫ້ໄປຢູ່ ມັນຍາກນຳສົ່ງເສື້ອເກີບນີ້ແຫຼະ. ຍາກນຳ ສົ່ງເສື້ອເກີບກໍບໍ່ມີເນາະ. ເອີ. ບໍ່ສະບາຍບໍ່ເອື້ອຍ? ອັນ ບໍ່ສະບາຍ ຂໍໂທດ ເວົ້າຜິດຕະຫຼອດ ສາວນ້ຳ. ເປັນໄອ ເປັນໄອເນາະ. ເອີ ໄອ. ກິນຢາໄດ້ບໍ່? ກິນແລ້ວ. ໂດຍ ເພາະວ່າອາກາດມັນກະດຽວຮ້ອນດຽວໜາວເນາະ. ແມ່ນ ກະແບບເຮົາກະ ຄົນເຮົາກະ ມັນປັບໂຕບໍ່ທັນເນາະ ເພາະວ່າດຽວຮ້ອນດຽວໜາວ. ກະດູແລສຸຂະພາບແດ່ເດີເອື້ອຍເດີ. ເຈົ້າ ຂອບໃຈຫຼາຍເດີ. ໂດຍ ໂດຍ. ຂອບໃຈ ຂອບໃຈ. ເພາະວ່າອາກາດມັນ ດຽວຮ້ອນດຽວໜາວ ເຮົາກໍປັບໂຕບໍ່ທັນເນາະ. ມາມື້ນີ້ກະ ທາງສາວຫຼາຍກະໄດ້ມີຂອງມາຝາກມາຕ້ອນນ້ອງເພິ່ນເນາະ ເພາະວ່າກະບໍ່ເຄີຍມາຈັກເທື່ອນະ ມາເທື່ອນີ້ເປັນເທື່ອແລກ ກະໄກພໍສົມຄວນ ກະຊິໄດ້ອັນ ມີປາກະປ໋ອງເນາະ ມີປາກະປ໋ອງ ແລ້ວກະມີໝີ່ ມີດີໂດ້ເນາະ. ຂອບໃຈ ຂອບໃຈຫຼາຍໆ. ໂດຍ ໂດຍ ໃຫ້ນ້ອງເພິ່ນໄວ້ຕົ້ມກິນເດີ. ເຈົ້າກິນເຂົ້າແລ້ວລະ? ກິນແລ້ວ ບອກເພິ່ນແລ້ວ ກິນແຕ່ແຈ່ວ. ກິນຫຍັງ? ແຈ່ວ ຫຸງເຂົ້າເຈົ້າ ແລ້ວກິນກັບແຈ່ວ. ກິນຫຸງເຂົ້າເຈົ້າ ກິນກັບແຈ່ວ. ໂດຍ ເອີ ຄືບໍ່ຍິ້ມບໍ່ຫົວແທ້ອີ່ຫຼ້າ ບໍ່ສະບາຍບໍ່? ບໍ່. ນ້ອງເພິ່ນເປັນຄົນບໍ່ມັກປາກມັກເວົ້າເນາະ. ເປັນແນວນີ້. ເຮືອນເພິ່ນເນາະພີ່ນ້ອງ ເຮືອນເພິ່ນສັງກະສີກະນ້ອຍໆ. ອັນນັ້ນເຫັນວ່າໄດ້ມຸງນີ້ມັນຊື້ໃຫ້. ໃຜຊື້ໃຫ້? ເຈົ້າຂອງດິນນີ້ແຫຼະ. ອໍ ສັງກະສີກະເຈົ້າຂອງເພິ່ນຊື້ໃຫ້. 200,000 ເງິນເອງ. ເງິນເຈົ້າ 200,000 ແລ້ວກະເພິ່ນຊື້ຊ່ອຍນຳ. ເຫັນບໍ່ໄດ້ຢູ່ນະ. ບໍ່ໄດ້ຢູ່ໄດ້ເຊົາເນາະ. ນີ້ອັນໃໝ່ເພິ່ນເອົາໃຫ້. ໂດຍ. ມັນບໍ່ມີລົດບໍ່ມີ. ແລ້ວຜົວເຈົ້າໄປເຮັດວຽກແຕ່ລະມື້ນີ້ໄດ້ມື້ໜຶ່ງເທົ່າໃດ? ໂອ້ຍ ໄດ້ມາ 50 60. ມື້ 50 60. ເອົາ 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 ມາແລ້ວກໍຊື້ເຂົ້າ. ຈ້າ. ໂດຍ ກະພາລະຫຼາຍເນາະ ເງິນກະສ່ວນຫຼາຍກະມີແຕ່ຜົວຫາແມ່ນບໍ່? ແມ່ນ. ໂດຍ ເພາະວ່າເອື້ອຍເພິ່ນກະບໍ່ໄດ້ຄ່ອຍຫາເນາະ ກະບໍ່ຮູ້ວ່າຊິເຮັດວຽກອີ່ຫຍັງ ລູກເພິ່ນກະສອງຄົນ ຢາກໄປເຂົ້າໂຮງຮຽນ ແຕ່ກະບໍ່ມີເງິນເພິ່ນວ່າ. ເຈົ້າບໍ່ໄດ້ປູກຫຍັງບໍ່? ປູກ ປູກແລ້ວກໍຕາຍ ກິນແລ້ວກໍຕາຍ. ດິນມັນກະແບບເປັນແຫ້ງໆເນາະ. ມັນແຫ້ງ ມັນແໜ້ນ. ດິນແໜ້ນ ດິນບໍ່ງາມ. ປູກເອົາມັນຢາກເປັນ. ບໍ່ໄດ້ປູກຜັກປູກຫຍ້າເນາະ. ປູກແລ້ວໃຫ້ມັນຕາຍກິນໝົດແລ້ວ ມັນບໍ່ງາມ. ໄກ່ກິນເບິດ ປູກໄກ່ກິນເບິດ. ສາວນ້ຳ ມື້ນີ້ກະຊິບໍ່ລົບກວນເວລາສາວນ້ຳມາ. ໂອ້ ເປັນຫຍັງດອກ. ໂດຍ. ດີໃຈນະ ເຫັນເຈົ້າມາ ດີໃຈແລ້ວ. ໂດຍ ໂດຍ. ແມ່ນ. ໂດຍ ກະເຄີຍແບບມີທີມງານເຮົາມາເທື່ອໜຶ່ງເນາະ ບ່າວວຽງເນາະ ເພິ່ນມາແລ້ວເພິ່ນກະບອກວ່າເຫັນຄອບຄົວຂອງສາວນ້ຳເນາະ ແລ້ວກະສົງສານ ແລ້ວກະເພິ່ນກະຊວນມາ. ເຫັນລາວນີ້ລະ. ໂດຍ ເພິ່ນກະເລີຍມານຳກັນເນາະ ມື້ນີ້ມາກັບບ່າວວຽງເພິ່ນ ມາກັບ ເພິ່ນພາມາເນາະ ສາວຫຼາຍກະບໍ່ເຄີຍມາຈັກເທື່ອ. ກະໂອເຄເນາະ ມື້ນີ້ກະຊິຂໍລາສາວນ້ຳໄປກ່ອນເນາະ ກະນ້ອງໆເນາະ ຂໍໃຫ້ເຈົ້າຈົ່ງສຸຂະພາບຮ່າງກາຍແຂງແຮງເດີ ບໍ່ໃຫ້ເຈັບບໍ່ໃຫ້ໄຂ້. ໂດຍ ໂດຍ. ຂອບໃຈຫຼາຍໆເດີ. ໂດຍ ຖ້າມີໂອກາດຜ່ານມາທາງນີ້ກະຊິມາຢ້ຽມຢາມສາວນ້ຳຄືເກົ່າເນາະ. ມາດຸໆເດີ. ໂດຍ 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 ພາພໍ່ແມ່ພີ່ນ້ອງເບິ່ງເຮືອນຂອງສາວນ້ຳເພິ່ນເນາະ ອັນຂ້າງນອກຊິພາເລາະໆເບິ່ງເນາະ. ກະຂໍໂຕກ່ອນເດີສາວນ້ຳ. ໄປ ດຽວເຮົາຊິພາໄປເບິ່ງເຮືອນຂອງ ຈະພາໄປເບິ່ງເຮືອນຂອງເພິ່ນເນາະ. ໂອເຄ ສ່ຳນີ້ເນາະພີ່ນ້ອງ. ຫຼັງຄາເພິ່ນ ພໍ່ແມ່ພີ່ນ້ອງ ຫຼັງຄາກະແບບ ໂອ້ ຖ້າແດດກະຢູ່ບໍ່ໄດ້ເດ້ ຖ້າຝົນຕົກກະແບບຮົ່ວເລີຍເນາະ ພໍ່ແມ່ພີ່ນ້ອງ. ມັນກະຊິເປັນຕ່ຳໆເນາະ ແບບ ພີ່ນ້ອງ ມັນຊິເປັນລັກສະນະຈັ່ງຊີ້ເນາະ ຂ້າງໆເພິ່ນ ຂ້າງໆເຮືອນເພິ່ນ ຮອບເຮືອນ ທາງຫຼັງເຮືອນຂອງເພິ່ນເນາະ. ໂດຍ ສະບາຍດີເອື້ອຍ. ໂດຍ ສະບາຍດີນ້ອງລະ. ຖ້າແບບວ່າເວລາຝົນຕົກນີ້ແບບມັນສາດມາທາງຊ້າຍທາງຂວານີ້ຄືຊິຢູ່ບໍ່ໄດ້ເນາະ ເພາະວ່າມັນແບບ ມັນບໍ່ມີ ເຂົາເອີ້ນວ່າອີ່ຫຍັງ ມັນບໍ່ມີທວນບໍ່ ຄືອີ່ຫຍັງ ສາວຫຼາຍກະເວົ້າບໍ່ຖືກເນາະ ບໍ່ຮູ້ເພິ່ນເອີ້ນອີ່ຫຍັງ ແບບມັນຊິເປັນແບບວ່າ ມັນຊິເປັນອັນສັງກະສີແບບມຸງແບບຕົງໆເລີຍເດ້ ມັນຊິບໍ່ແບບບໍ່ຊັນເນາະ ມັນແບບເຮັດຊື່ໆ ສັກແລັກຢູ່ຈັ່ງຊີ້. ຄ້າຍໆຕູບເນາະ ເຮືອນຂອງເພິ່ນ ກອກຂອງເພິ່ນເນາະ ເພິ່ນກໍອາໄສຢູ່ທີ່ດິນຂອງແບບວ່າເພິ່ນມາເຮັດວຽກນຳ ມາເຮັດວຽກນຳ ແລ້ວກະເພິ່ນປຸກໃຫ້ຢູ່ ປຸກໃຫ້ຢູ່ ແລ້ວກະ ທາງກອກໃຫ້ເນາະ ກະບໍ່ແມ່ນດິນຂອງເພິ່ນເນາະ. ສ່ວນເຮືອນນີ້ກະເພິ່ນຊື້ສັງກະສີ 200,000 ແລ້ວກະແບບ ອັນເຈົ້າຂອງທີ່ເພິ່ນມາເຮັດວຽກນຳກໍອອກຊ່ອຍ ແລ້ວກະໄມ້ກະເປັນໄມ້ຂອງເພິ່ນເນາະ. ກະຊິໄດ້ສ່ຳນີ້ເນາະພໍ່ແມ່ພີ່ນ້ອງ. ອັນນີ້ຈະເປັນບ່ອນທີ່ເພິ່ນໜຶ້ງເຂົ້າເປົ່າໄຟເຮັດຢູ່ເຮັດກິນເນາະ. ເພິ່ນກໍຊິໃຊ້ຟືນ ແລ້ວກໍຊິມີຄຽງເນາະ ກໍໂອເຄເນາະ. ໜ້າເຮືອນເພິ່ນເນາະ ເພິ່ນໃຊ້ໄມ້ແປ້ນເນາະ ໄມ້ແປ້ງມຸງແບບພໍສົນໄດ້ເນາະ. ກະທາງບ່າວວຽງເພິ່ນກຳລັງສຳພາດເນາະ. ກະໂອເຄເນາະ ສາວຫຼາຍກໍຊິຂໍຈົບຄລິບໄວ້ສ່ຳນີ້ເນາະພໍ່ແມ່ພີ່ນ້ອງ. ໄວ້ພໍ້ກັນຄລິບໜ້າເດີພໍ່ແມ່ພີ່ນ້ອງ. ຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ສາວຫຼາຍເນາະ. ແລ້ວກະກະລຸນາຢ່າກົດຂ້າມໂຄສະນາເດີພໍ່ແມ່ພີ່ນ້ອງ. ຂໍຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບເນາະ. ໂອ້ຍ ສະບາຍດີ.